ເຫຼືອເຊື່ອ ງານນີ້ບໍ່ທຳມະດາແນ່ນອນ ເມື່ອເພຈຫຼັກ ເພຈໃຫຍ່ປະຈຳປະເທດລາວ ແລະ ເປັນເພຈນຳເບີໜຶ່ງຂອງປະເທດລາວ ມີຜູ້ຕິດຕາມເກືອບ 200,000 ຜູ້ຕິດຕາມ ໄດ້ນຳເອົາຂໍ້ມູນຂ່າວສານ ແລະກະມີຮູບທິດາລາວກັບຮູບສິນລະປິນຕ່າງໆ ບໍ່ວ່າຈະເປັນຝັ່ງໄທຝັ່ງລາວ ທີ່ຈະໄປເນາະ ງານຄອນເສີດໃນຄ່ຳຄືນນີ້ຢູ່ທີ່ເຊໂນ ບ້ານເກີດນ້ອງທິດາລາວ ໄປເຜີຍແຜ່ ໄປຕີແຜ່. ງານນີ້ຕ້ອງສະໜຸກມ່ວນມັນແນ່ນອນ. ສະຫວັດດີ ສະບາຍດີ FC ແຟນຄລັບຂອງນ້ອງທິດາລາວທັງສອງຝັ່ງຂອງ ບໍ່ວ່າຈະຢູ່ທັງຝັ່ງໄທຝັ່ງລາວ FC ຂອງເຈບ່າວລາວ ບໍ່ວ່າຈະຢູ່ພາຍໃນ ແລະ ກໍຕ່າງປະເທດ. ມາພົບມາພໍ້ຄລິບນີ້ເປັນຄລິບທີ່ໜ້າເຫຼືອເຊື່ອ ແລະ ຂ້ອຍກໍບໍ່ຄິດບໍ່ຝັນວ່າເພຈດັ່ງກ່າວນີ້ຈະໄດ້ເອົາເລື່ອງລາວຂອງການຈັດງານຄອນເສີດຄັ້ງນີ້ໄປອອກເຜີຍແຜ່ໃຫ້ຄົນລາວທົ່ວປະເທດ ແລະ ຄົນໄທ ແລະ ຄົນລາວທີ່ຢູ່ຕ່າງປະເທດໄດ້ຮັບໄດ້ຮູ້ເຖິງຄອນເສີດການເຄື່ອນໄຫວກ່ຽວຂ້ອງກັບສິນລະປິນ ໂດຍສະເພາະຄືໂຕນ້ອງທິດາລາວ ໄດ້ຮັບໄດ້ຮູ້ກັນ. ມັນເປັນເລື່ອງລາວມະຫັດສະຈັນ. ພວກເຈົ້າຮູ້ບໍ່ເນາະ ຄັນຖ້າເປັນພີ່ນ້ອງຊາວໄທ ຫຼືວ່າຕ່າງປະເທດ ອາດຈະບໍ່ອິນ ອາດຈະບໍ່ເອີ້ນວ່າເປັນເລື່ອງແປກ. ແຕ່ສຳລັບຄົນລາວນະ ຄັນຖ້າວ່າເຫດການໃດໄດ້ໄປຜ່ານອອກຂ່າວທາງເພຈເພຈນີ້ ນັ້ນໝາຍຄວາມວ່າເລື່ອງລາວເຫຼົ່ານີ້ເປັນເລື່ອງຄ່ອນຂ້າງວ່າໃຫຍ່ ແລະ ກໍສຳຄັນສຳລັບຢູ່ໃນປະເທດລາວຂອງພວກເຮົາ. ເພຈເພຈນີ້ນະ ເປັນກະບອກສຽງອັນໜຶ່ງເນາະ ເປັນຂົວເຊື່ອມຕໍ່ລະຫວ່າງປະຊາຊົນໄປຫາພາກລັດ, ລະຫວ່າງພາກລັດມາຫາປະຊາຊົນ. ເປັນເພຈດຽວທີ່ສາມາດລົງຂ່າວທີ່ເປັນມູນຄວາມຈິງ, ສາມາດຕຳໜິວິພາກວິຈານການທຳງານຂອງທັງຜູ້ຫຼັກຜູ້ໃຫຍ່, ການທຳງານຂອງຫົວໜ່ວຍທຸລະກິດ, ຮ້ານຄ້າຮ້ານຂາຍ, ບໍລິສັດຕ່າງໆ ເຮັດຖືກບໍ່ຖືກ ຈະເປັນສູນລວມເອົາມາລົງໃສ່ບ່ອນນີ້ໝົດ. ຍົກຕົວຢ່າງວ່າ ບ້ານຂອງເຈບ່າວລາວແບບນີ້ນະ ຊ່ວງຝົນຕົກ ນ້ຳຫົ້ງ ນ້ຳຂັງ ນ້ຳອັ່ງ ນ້ຳອໍ ໄປມາບໍ່ສະດວກ ເສັ້ນທາງເປັນຫຼຸມເປັນບໍ່ ກໍສາມາດຖ່າຍຮູບ ແລ້ວກໍສົ່ງໄປໃຫ້ເພຈນີ້ໄດ້. ເພຈນີ້ກໍຈະເອົາໄປນຳສະເໜີ ບອກວ່າບ້ານນັ້ນບ້ານນີ້ ປະຊາຊົນເດືອດຮ້ອນເດືອດຮ້ອນ. ບໍ່ເກີນອາທິດສອງອາທິດ ເຂົາກໍຈະເອົາດິນມາຖົມມາປັບໃຫ້ ມັນກໍຈະດີກວ່າເກົ່າ. ອັນນີ້ຄືຍົກຕົວຢ່າງໃຫ້ຟັງນະ ທ່ານຜູ້ຊົມນະ. ເປັນກະບອກສຽງທີ່ສຳຄັນທີ່ສຸດ. ຜູ້ຕິດຕາມ 1,600,000 ກວ່າຄົນ. ປາດ ຖືວ່າເປັນເພຈນຳເບີວັນ ນຳເບີໜຶ່ງຂອງປະເທດລາວ. ແລ້ວບາດເນີ້ຍ ມື້ວານນີ້ ມື້ວານນີ້ ທາງເພຈດັ່ງກ່າວໄດ້ເອົາຮູບນີ້ໄປລົງ, ບໍ່ແມ່ນການແຊໄດ໋, ເອົາຮູບນີ້ໄປລົງເລີຍໄດ໋. ນີ້ ມັນເປັນເລື່ອງດີບໍ່? ເລື່ອງດີທີ່ສຸດ, ເລື່ອງດີທີ່ສຸດ. ຢູ່ໃນຮູບນີ້ກໍຈະໄດ້ເຫັນ ມີນ້ອງທິດາລາວ ແລ້ວກໍມີນ້ອງດາວດວງນ້ອຍ ແລ້ວກໍມີສິນລະປິນເນາະ ນັກດົນຕອກ ນັກດົນຕີຂອງວົງສຽງສະຫວັນ. ທີ່ສຳຄັນທີ່ຈັບຕາເບິ່ງຈັບຕາມອງຂອງຄົນສອງຝັ່ງໂຂງ ນັ້ນກໍຄືນ້ອງທິດາລາວ ແລ້ວກະອ້າຍໄມ ພິລຳພອນ ແລ້ວກະໄຂ່ມຸກຈາກເດີວອຍ. ມີສາມສິນລະປິນທີ່ຄົນທົ່ວໂລກໄດ້ຮັບໄດ້ຮູ້ຈັກກັນ. ທ່ານຜູ້ຊົມ FC ແຟນຄລັບ, ແລ້ວເພຈນີ້ກໍຍັງມາຂຽນວ່າ ຕຽມພົບກັບຄອນເສີດໃຫຍ່ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ທ້າລົມໜາວ ທີມງານເຊໂນມິວສິກຄານິວອລ ວ່າຊັ້ນ 2025 ສະຖານີຄວາມມ່ວນ ຈຸດຈອດຄວາມສຸກ ວັນທີ 19 ວັນທີ 20 ທັນວາ ສະຖານີເດີ່ນເຕະບານເຊໂນ ອຸທຸມພອນ. ພາຍໃນງານຍັງມີຫຼາກຫຼາຍກິດຈະກຳ ວ່າຊັ້ນເດ. ກໍຂຽນແບບດຽວກັນກັບເພຈຂອງເຊໂນເຟສຕິວອລລະ ແຮັຊແທັກຄອນເສີດໃຫຍ່ ບ່າວໄມ ວ່າຊັ້ນ ຂວັນໃຈຊາວແຮງງານ ແລະ ໄຂ່ມຸກເດີວອຍ ວ່າຊັ້ນເດ. ທ່ານຜູ້ຊົມ ໂອ້ໂຫຍ ກໍຖືວ່າ ຄັນຊິເວົ້າແລ້ວ ງານນີ້ສະແດງວ່າບໍ່ໄດ້ເປັນງານຂອງອຳເພີລະໃດ໋, ມັນເປັນງານລະດັບຈັງຫວັດລະໃດ໋ນີ້ນະ, ເປັນງານລະດັບຈັງຫວັດ ແຕ່ເຂົາບໍ່ໄດ້ຈັດຢູ່ໃຈກາງຂອງຈັງຫວັດສະຫວັນນະເຂດ, ເຂົາເຈົ້າອອກມາຈັດຢູ່ທີ່ເຊໂນ ທ່ານຜູ້ຊົມ. ແລ້ວເພຈນີ້ກໍເອົາໄປເຜີຍແຜ່ອອກຂ່າວໃຫ້ ເພື່ອເປັນການຜັກດັນກະຈາຍຂ່າວໃຫ້ຄົນລາວຢູ່ຕ່າງຂອກຕ່າງແຂວງ, ບໍ່ໄດ້ຢູ່ເຊໂນ, ບໍ່ໄດ້ຢູ່ສະຫວັນນະເຂດ, ໃຜຢູ່ໃກ້ຢູ່ໄກ ຢາກໄປຮ່ວມນຳກໍສາມາດໄປໄດ້, ຢາກໄປພົບນ້ອງທິດາລາວກໍ ຄົນຢູ່ທາງວຽງຈັນນີ້ກໍສາມາດໄປໄດ້, ໃຊ້ໄລຍະທາງກໍຊິປະມານ 400 ປາຍ 500 ນີ້ມັ້ງ ທ່ານຜູ້ຊົມ FC ແຟນຄລັບ. ເພາະເຈບ່າວລາວກໍບໍ່ໄດ້ລົງໃຕ້ມານີ້ ເປັນໄລຍະເວລາປະມານເກືອບ 6 ປີແລ້ວເດ້ ຕັ້ງແຕ່ໂຄວິດນີ້ 6 ປີ ຊິເຂົ້າ 7 ປີແລ້ວບໍ 5-6 ປີແລ້ວເດ້ນີ້ ບໍ່ໄດ້ລົງທາງໃຕ້ນະທ່ານຜູ້ຊົມ ຂຶ້ນແຕ່ທາງເໜືອ. ອັນນີ້ຄືຂໍ້ມູນຂ່າວສານລ່າສຸດກ່ຽວຂ້ອງກັບງານຄອນເສີດທີ່ນ້ອງທິດາລາວຈະໄປສະແດງໃນຄ່ຳຄືນນີ້ ກະຖືກຕີແຜ່ຢູ່ໃນເພຈໃຫຍ່ເພຈດັງ ຜູ້ຕິດຕາມ 1,600,000 ຄົນ. ອັນນີ້ກໍຖືວ່າເກີນຄາດໝາຍອີ່ຫຼີອີ່ຫຼໍ ທ່ານຜູ້ຊົມ FC ແຟນຄລັບເນາະ. ເຈົ້າຂອງເພຈນີ້ເພິ່ນກໍອາດຈະບໍ່ຮູ້ຈັກທິດາລາວ ກໍບໍ່ຮູ້ຈັກ ອາດຈະຮູ້ ຫຼືບໍ່ຮູ້ເນາະ ແຕ່ວ່າທີ່ແນ່ໆ ຄົນລາວເຮົານີ້ 7 ລ້ານຄົນ ຮູ້ຈັກທິດາລາວນີ້ເປັນລ້ານລະບໍ? ປັດຈຸບັນນີ້ເປັນລ້ານແລ້ວລະເນາະ. ຕອນນີ້ກໍຄາດວ່ານ້ອງທິດາລາວກັບພໍ່ພູ ສີວິໄລ ກໍຄົງຈະກຳລັງຈະເດີນທາງຂ້າມຂອງມາຝັ່ງນີ້ລະມັ້ງ ເດີນທາງຂ້າມຂອງມາເນາະ. FC ແຟນຄລັບທັງໃກ້ແລະໄກ ແລະກໍບໍ່ຮູ້ວ່າທັງນ້ອງທິດາລາວກັບພໍ່ພູຈະເດີນທາງມຸ່ງໜ້າໄປເຕົ້າໂຮມກັນຢູ່ທີ່ບ້ານເກີດໂພນຍານາງຂອງນ້ອງທິດາລາວກ່ອນບໍ ຫຼືວ່າຈະມຸ່ງໜ້າໄປຫາທີ່ພົງທີ່ພັກເລີຍ ເພື່ອກະກຽມເນາະ ເຄື່ອງນຸ່ງຂອງຖື ເຄື່ອງແຕ່ງນອກເຄື່ອງແຕ່ງໜ້າ ເພື່ອຈະເອົາໄປເຂົ້າສະແດງໃນຄ່ຳຄືນມື້ນີ້ເນາະ. ແລ້ວກໍພໍ່ແມ່ ອ້າຍນ້ອງ ໝູ່ເພື່ອນມິດສະຫາຍ ຢູ່ບ້ານໃກ້ແລະໄກ ກໍຈະພາກັນຂີ່ລົດຈາກບ້ານຂອງຕົນເອງເຂົ້າມາສູ່ເທດສະບານຂອງເມືອງອຸທຸມພອນ ຢູ່ສາມແຍກບໍລິເວນເຊໂນຫັ້ນແຫຼະ. ມັນກໍຈະເປັນໝ່ອງທີ່ຈະເລີນທີ່ສຸດ ຫຼັງຈາກອອກຈາກຕົວເມືອງສະຫວັນນະເຂດມາ ທ່ານຜູ້ຊົມ ມີສາມແຍກໃຫຍ່ເນາະ ສາມແຍກໃຫຍ່ ມີຄິວລົດ ມີປີ້ງກອກປີ້ງໄກ່ ຮ້ານລົງຮ້ານລາບ. ໂອ້ ມ່ວນແນ່ນອນທ່ານຜູ້ຊົມເອີຍ. ເຮົາມາຕິດຕາມກັນຢ່າງໃກ້ຊິດກັນແລ້ວກັນ FC ທັງໃກ້ແລະໄກ ບໍ່ວ່າຈະເປັນພໍ່ໆແມ່ໆຢູ່ທາງຝັ່ງລາວ ບໍ່ວ່າຈະເປັນພໍ່ໆແມ່ໆຢູ່ທາງຝັ່ງໄທ ບໍ່ວ່າຈະເປັນ FC ຢູ່ທາງເມກາເນາະ ພໍ່ຮັກແມ່ຮັກຂອງນ້ອງທິດາລາວ ເຫັນຄລິບນີ້ແລ້ວກະນັບມື້ນັບມີກະແສໂດ່ງດັງຂຶ້ນເນາະ ສື່ຫຼອກສື່ຫຼັກ ຈັກໜ້ອຍໜຶ່ງກະທາງທີວີຂອງລາວກະອາດຈະເອົາໄປຕີຂ່າວເຜີຍແຜ່ກໍເປັນໄດ້ ເລື່ອງລາວນ້ອງທິດາລາວ ເດັກສາວຊາວລາວທີ່ໄປໂດ່ງດັງຢູ່ທາງຝັ່ງໄທ. ຄລິບນີ້ກໍຂໍຝາກເປັນກຳລັງແຮງໃຈໄປໃຫ້ຄອບຄົວສີວິໄລ ແຕ່ວ່າເສຍດາຍເຫັນອ້າຍເຄເພິ່ນບໍ່ໄດ້ຂ້າມໂຂງມານຳ ບໍ່ໄດ້ຂ້າມຂອງມານຳ ເພິ່ນເດີນທາງກັບແຕ່ເຊົ້າ. ຂ້ອຍໄປເຫັນຄລິບນັ້ນແລ້ວຂ້ອຍກໍຮຶກນ້ຳຕາຕົກໃນ. ຄັນຢາກໄປເຄາະປະຕູຄອບນ້ອງທິດາລາວ ກໍຢ້ານນ້ອງນອນບໍ່ອີ່ມ ກໍເລີຍເຮັດຄລິບ ແລ້ວກໍກ່າວຢູ່ໃນຄລິບ ແລ້ວກໍອອກຈາກ ລັກລອຍອອກຈາກທີ່ພັກມື້ເຊົ້ານີ້ ແລ້ວກໍກັບບ້ານໂດຍຕິດວ່າພາລະກິດອັນສຳຄັນ. ຂ້ອຍເຫັນແລ້ວຂ້ອຍກໍຮູ້ສຶກ ເຂົາກໍຮັກກໍແພງນ້ອງທິດາລາວຂະໜາດນີ້ເນາະ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກໍໜ້າຈະຝາກຝັງອີກຄລິບໜຶ່ງເອົາໄວ້ສ່ຳນີ້ກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້. ຝາກທຸກຄົນກົດແຊໄປຫຼາຍໆ. ຄ່ຳຄືນນີ້ມ່ວນແນ່ນອນທີ່ເຊໂນ ພົບກັບສິນລະປິນດັງຈາກຝັ່ງລາວ ໄປມີຊື່ສຽງຢູ່ທາງຝັ່ງໄທ. ງານນີ້ສະໜາມຈະແຕກ FC ແຟນຄລັບຈະມາຕໍ່ຄິວກັນຫຼືບໍ່ ໃຫ້ທຸກຄົນຕິດຕາມຢ່າງໃກ້ຊິດໃນແລງນີ້ກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.